ຕາມຄຳຂໍຂອງ FC ເນາະ ຢາກໄດ້ສູດຂະໜົມທອດງາຂອງຂ້ອຍເນາະ ກໍເລີຍຈັດໃຫ້. ມື້ນີ້ມາເຮັດຂະໜົມທອດງາເດີພີ່ນ້ອງ ກ້ອນງາມໆເນາະ. ມາເບິ່ງທາງໃນນຳກັນເນາະ ວ່າຈະເປັນຈັ່ງໃດ. ນີ້ ອັນນີ້ແມ່ນທາງໃນເພິ່ນເດີ ເປືອກນີ້ບາງໆ ໄສ້ນີ້ເນັ້ນໆເລີຍເນາະ ແຕ່ເປືອກເພິ່ນນີ້ບາງໆ ພີ່ນ້ອງ. ນີ້ ຕາແຊບບໍ່? ເປືອກບາງໆ ແຊບໆເລີຍ. ກໍມາລົງມືເຮັດກັນເລີຍເນາະ. ກ່ອນອື່ນໝົດເຮົາກໍມາໝ່າຖົ່ວເຫຼືອງເນາະ ໝ່າຖົ່ວເຫຼືອງໄວ້ຄືນໜຶ່ງ ແລ້ວກໍນຳມາໜຶ້ງ ໜຶ້ງຖົ່ວເຫຼືອງ ໃຊ້ເວລາໜຶ້ງຢູ່ 40 ນາທີ. ຫຼັງຈາກໜຶ້ງສຸກແລ້ວກໍເອົາມາຖອກໃສ່ກັບໝໍ້ເຮົາເລີຍ. ຜູ້ໃດທີ່ມັກລະອຽດກໍໄປຕຳກ່ອນເດີ ແລ້ວຈະຄ່ອຍມາເຮັດ. ແຕ່ສຳລັບຂ້ອຍບໍ່ໄດ້ຕຳເນາະ ຖອກລົງໝໍ້ເລີຍ ຈະຂົ້ວໃສ່ກັບນ້ຳຕານ ເກືອ ແລ້ວກະບັກພ້າວເນາະ. ເກືອເຄິ່ງບ່ວງກາເຟ ນ້ຳຕານເຄິ່ງຖ້ວຍນ້ຳຫວານ ບັກພ້າວໜຶ່ງກະປ໋ອງເນາະ. ເຮົາກໍມາຂົ້ວ ມາຂ້ຽວ ຂົ້ວເລີ່ມທຳອິດກໍໃຊ້ໄຟແຮງເລີຍພີ່ນ້ອງ ຂົ້ວຈົນວ່າໃຫ້ມັນເລີ່ມບໍ່ໄດ້ຍິນສຽງຟົດຫັ້ນນະ ຄ່ອຍຜ່ອນລົງໄຟເປັນໄຟກາງເນາະ ຂົ້ວໃຫ້ມັນຈົນເປັນສີແບບຊີ້ເນາະ ມັນຈະຄ່ອຍຫອມເນາະ ໃສ່ຂະໜົມເຮົາມັນຈະຄ່ອຍຫອມ ຫອມບັກພ້າວຂົ້ວ ຫອມນ້ຳຕານໄມ້ຫັ້ນນະ. ບັດນີ້ກໍຊິມາຕຽມເຄື່ອງຄັນແປ້ງເຮົາເນາະ ຂ້ອຍໃສ່ນ້ຳຕານຢູ່ເຄິ່ງຖ້ວຍນ້ຳຫວານ ເກືອປາຍບ່ວງກາເຟ ແລ້ວກະນ້ຳ 300 ml ເນາະ ໄປຕົ້ມໃຫ້ມັນຮ້ອນເນາະ ໃຫ້ມັນຟົດ ໃຫ້ມັນຮ້ອນແບບຊີ້. ສຳລັບແປ້ງຂ້ອຍກໍຊິໃຊ້ເປັນແປ້ງເຂົ້າໜຽວເດີ ແປ້ງເຂົ້າໜຽວຖົງໜຶ່ງ ແລ້ວກໍຊິມາໃສ່ອັນນ່າ ຄອນສະຕາດນີ້ນະ ຫຼືວ່າແປ້ງສາລີນີ້ນະ ແປ້ງສາລີນີ້ສີ່ບ່ວງຕັກກິນເນາະ ແລ້ວກໍຊິມາໃສ່ຜົງຟູນີ້ບ່ວງໜຶ່ງເຕັມໆ ຟູໆເລີຍເດີພີ່ນ້ອງ ແລ້ວກໍມາຄົນໃຫ້ແປ້ງເຮົາເຂົ້າກັນເນາະ ຄົນໃຫ້ແປ້ງເຮົາເຂົ້າກັນ. ຫຼັງຈາກແປ້ງເຮົາເຂົ້າກັນດີແລ້ວ ກໍເອົານ້ຳຟົດໆເລີຍ ອັນທີ່ວ່າເຮົາເອົາໄປຕົ້ມຫັ້ນເນາະ ເຮົາກໍມາຖອກໃສ່ເບິດເລີຍ ແລ້ວກໍເອົາໄມ້ພາຍຄົນກ້ອນ ມັນຮ້ອນເນາະ ເອົາໄມ້ພາຍຄົນໆໆໆ ຄົນໆໆ ຕ່າວໄປຕ່າວມາໃຫ້ອັນນ່າ ແປ້ງເຮົາເຂົ້າກັບນ້ຳໄດ້ດີເນາະ. ເຮົາຍັງບໍ່ທັນໄດ້ເອົາມືລົງເທື່ອເດີພີ່ນ້ອງ ໜັງລອກໄດ໋. ແລ້ວກໍຄົນໆໆໆ ກະວ່າມັນເຂົ້າກັນດີແລ້ວ ເຮົາກໍມາໃສ່ນ້ຳມັນ ນ້ຳມັນນີ້ໃສ່ຢູ່ສາມບ່ວງເດີ ເອົາເປັນບ່ວງອັນຮູບແກງເຮົາລະສາມບ່ວງພີ່ນ້ອງ ນ້ຳມັນຫຍັງກໍໄດ້ເນາະ ຂ້ອຍໃສ່ເປັນນ້ຳມັນບັກກອກເນາະ. ຫຼັງຈາກຖອກນ້ຳມັນໃສ່ແລ້ວ ເຮົາກໍມານວດເລີຍ ໃສ່ຖົງມືກ່ອນເດີພີ່ນ້ອງເດີ ເພື່ອກັນຮ້ອນ. ເຮົາກໍມານວດໆ ການນວດກໍຄືນວດງ່າຍເນາະ ແປ້ງມັນຖືກນ້ຳຮ້ອນແລ້ວມັນຈະນວດງ່າຍ ມັນຈະໃຊ້ເວລາບໍ່ດົນພີ່ນ້ອງ ນວດກໍບໍ່ໄດ້ໃຊ້ແຮງຫຼາຍເນາະ ເພາະວ່າແປ້ງມັນຖືກນ້ຳຮ້ອນແລ້ວມັນຈະອ່ອນໆຫັ້ນນະ ເວລານວດກໍຈະງ່າຍໆ. ແຕ່ວ່າເນື້ອແປ້ງນີ້ ສຳລັບສູດນີ້ເນາະ ນ້ຳ 300 ml ນີ້ເນາະ ພໍດີເລີຍ ຂ້ອຍເຮັດອອກມາແຕ່ລະເທື່ອສ່ວນຫຼາຍກໍພໍດີເນາະ. ຄັນແຕ່ວ່າຜູ້ໃດນວດແລ້ວຍັງຮູ້ສຶກວ່າມັນແຫຼວກໍຕື່ມແປ້ງໄດ້ເດີ ຫຼືວ່າໃຜນວດແລ້ວຮູ້ສຶກວ່າມັນແຂງກໍສາມາດຕື່ມນ້ຳໄດ້ເນາະ. ສຳລັບເນື້ອແປ້ງກໍຈະໄດ້ອອກມາເປັນແບບຊີ້ພີ່ນ້ອງ ອ່ອນໆ ໜຽວໆ ແຕ່ວ່າບໍ່ຂາດເດີ ບໍ່ຂາດ ບໍ່ແຕກ ບໍ່ເຊື່ອຍເນາະ ແບບຊີ້ ດຶງອອກມາກໍຈະແບບຊີ້ນະພີ່ນ້ອງ. ບັດນີ້ເຮົາກໍມາເຮັດເປັນກ້ອນເນາະ ເປັນກ້ອນມາລ່ອມໄວ້ຈັ່ງຊີ້ ເວລາເຮົາຫໍ່ມັນຈະຄ່ອຍງ່າຍດີເນາະ. ເຮັດເປັນກ້ອນມົນໆ ມາລ່ອມຈັ່ງຊີ້ ແລ້ວບັດນີ້ໄສ້ມັນຄືກັນ ເຮົາກໍມາເຮັດເປັນກ້ອນໄວ້ເນາະ. ເຮົາກໍປັ້ນກ້ອນຕາມທີ່ເຮົາມັກເລີຍເນາະ ເຮົາມັກກ້ອນໃຫຍ່ກ້ອນນ້ອຍກໍຈັດເລີຍພີ່ນ້ອງ. ນີ້ເນາະ ເຮັດເປັນກ້ອນໄວ້ ເວລາເຮົາຫໍ່ມັນຈະຄ່ອຍງ່າຍເນາະ ແລ້ວເຮົາກໍນັບໃສ່ກັນ ມັນພໍດີກັນເປະໆຫັ້ນນາ. ນີ້ເນື້ອແປ້ງເຮົາກໍຈະໄດ້ປະມານນີ້ພີ່ນ້ອງ. ນີ້ເຮົາກໍມາເຮັດເປັນອ່ອງໆໆ ຈັ່ງຊີ້ເນາະ ແລ້ວກໍເອົາໄສ້ມັນໃສ່ ແລ້ວກໍຫຸບໆໆຂຶ້ນ. ນີ້ເນື້ອແປ້ງມັນຈະໄດ້ປະມານນີ້ ມັນຈະບໍ່ແຕກ ບໍ່ເຍື່ອຍ ບໍ່ອ່ອນ ແລ້ວກໍບໍ່ແຂງນີ້ເນາະພີ່ນ້ອງ. ພໍດີເລີຍສ່ຳນີ້. ເວລາເຮົາປັ້ນອອກມາ ເລັ່ງອອກມາກໍຈະໄດ້ເປັນແບບຊີ້ພີ່ນ້ອງ. ຫຼັງຈາກເຮົາປັ້ນແລ້ວ ແລ້ວກໍຈະໄດ້ຂະໜົມເປັນແບບຊີ້ ເປັນກ້ອນງາມໆແບບນີ້. ມື້ນີ້ເຮົາກໍມາເກືອກງາໄດ້ພີ່ນ້ອງ. ການເກືອກງາກໍຄືວ່າຂະໜົມເຮົາຈຸບນ້ຳກ່ອນເນາະ ແລ້ວຄ່ອຍເອົາມາເກືອກໃສ່ກັບງາ ມັນຈະເຮັດໃຫ້ຂະໜົມເຮົາຕິດດີ ງາມັນຈະຕິດດີ ມັນຈະງາມເນາະ. ຫຼັງຈາກເຮົາເກືອກໆແລ້ວ ແລ້ວເຮົາກໍມາບີບໆໆໃຫ້ງາມັນເຂົ້າໄປໃນຂະໜົມເນາະ ຊິບີບໆຈັ່ງຊີ້ເນາະພີ່ນ້ອງ. ຫຼັງຈາກຈຸບງາແລ້ວ ແລ້ວກໍເອົາມາທອດເດີພີ່ນ້ອງ. ກຳລັງຄ້າງໝໍ້ນ້ຳມັນຊິທອດເນາະ ຖ້າໃຫ້ໃກ້ຊິສຸກແລ້ວລະພີ່ນ້ອງ. ງາມໆ ບໍ່ໄດ້ແຕກເດ້ ບໍ່ໄດ້ແຕກເດ້ພີ່ນ້ອງ. ກ້ອນໃດກໍງາມໆ ເນາະ ມັນ ຂະໜົມງາ. ຄ່ຳແລ້ວຫະ ມາທອດຂະໜົມຢູ່ຂ້າງເຮືອນນີ້ແຫຼະ. ຕອນງາມໆ ລົມມາແລ່ມ. ແລະນີ້ກໍຄືຂະໜົມທີ່ທອດແລ້ວລະພີ່ນ້ອງ ກ້ອນງາມໆ ຈະໄດ້ເປັນແບບຊີ້ເລີຍ. ມາເບິ່ງທາງໃນນຳກັນເນາະ ວ່າຈະເປັນຈັ່ງໃດ. ນີ້ ອັນນີ້ແມ່ນທາງໃນເພິ່ນເດີ ເປືອກນີ້ບາງໆ ໄສ້ນີ້ເນັ້ນໆເລີຍເນາະ ແຕ່ວ່າເປືອກເພິ່ນນີ້ບາງໆ ພີ່ນ້ອງ. ນີ້ ຕາແຊບບໍ່? ເປືອກບາງໆ ແຊບໆເລີຍ.